ຫຍ້າ ກະແຕັບໃສ່ ກະແຕັບໃສ່ເບັດຕູນ. ສຽມສັກກະເລັດໃຫຍ່ໂພດນີ້. ຮາກມັນ ຮາກມັນຕົ້ນ ໃສ່ເລີຍ. ນີ້ເຂົ້າໄປ ເບິ່ງເດີ ນີ້ກອງ ຢູ່ຂ້າງຫຼັງ. ເຮັດ ເຮັດ ນັ້ນລະ ເອົາຢູ່ໃກ້ໆໄວ້ນີ້ ຢ່າໃຫ້ມັນດິນແລ້ວວ່າ ມືກອງກໍໄດ້ ດິນໂພດ ນີ້ເບົາເລີຍ. ຈາກນັ້ນເຮົາກໍເອົາໄມ້ ໄມ້ຂວາ ໄມ້ຫຍັງ ຕົກອັນນີ້ ເອົາເລີຍ ນັ້ນ ຈຶ່ງໄວ້ ແລ້ວກໍກົດນີ້ປຸບ ແລະ ນີ້ເລີຍ ນັ້ນກໍໃສ່ ພີ່ນ້ອງເອີຍ. ນີ້ວິທີສອງ ໄອ້ ເປັນມື້ອື່ນເຮົາມາຢາມເບິ່ງ ພີ່ນ້ອງເອີຍ. ນີ້ເຮົາກໍມາຢາມ ຮຽບຮ້ອຍ.